ສວບດັງ ຕູມ. ພາລະກິດຈັບປາສູດໄປລ້ຽງໃນຕູ້ ມາເບິ່ງກັນວ່າຊິລອດບໍ່. ສຳລັບເຫຍື່ອມື້ນີ້ ຂ້ອຍໃຊ້ເຫຍື່ອໜ້ານ້ຳ ໃຊ້ປັບເປີແຈັກສັນ ເຫຍື່ອນ້ອຍ ແຕ່ຕີນ້ຳແຮງ ລາຄາກະແຮງຄືກັນແຫຼະ. ມາໄມ້ທຳອິດບໍ່ລໍຊ້າ ຕີເລີຍ. ສຳລັບເທັກນິກການຕີ ຂ້ອຍກະເບິ່ງຕາມຕິກຕັອກນີ້ແຫຼະ ແລ້ວກະຮຽນຈາກລຸ້ນອ້າຍນຳ. ເທັກນິກການຕີກະຄື ເຄາະມາຊ້າໆ ໃຫ້ປັບເປີມັນຕຳນ້ຳ ໃຫ້ມັນເປັນສຽງປອກ ປອກ ປອກ ເຄາະແບບນີ້ໄປເລື້ອຍໆ. ຄັນໂຊກດີກະກຽມຕຶງຄັນເວັດໄວ້ເລີຍ. ມາເບິ່ງໄມ້ແລກຊິໂດນບໍ່. ກັດໜ້ານ້ຳນີ້ມັນສະໃຈຈິງໆ. ຫວານໆ ຈ້າ. ໂອ້ ຢ້ານຫຼຸດເລີຍ. ຮຽບຮ້ອຍ ດອກດຽວ. ຂ້ອຍຮູ້ນະ ຄັນຄລິບມັນຍາວພວກເຈົ້າບໍ່ເບິ່ງ ຊັ້ນຂໍຕັດໄວ້ເທົ່ານີ້. ຄັນໃຜຢາກຮູ້ວ່າພາລະກິດຈັບໄປໃສ່ຕູ້ຊິສຳເລັດບໍ່ ຕິດຕາມ EP ຕໍ່ໄປ.